ກາບທັກທາຍສະບາຍດີ ແລະ ສະຫວັດດີເດີພໍ່ແມ່ພີ່ນ້ອງ ບໍ່ວ່າ FC ທັງຝັ່ງໄທ ແລະກະຝັ່ງລາວ ຝາກກົດໄລ ກົດແຊ ກົດຕິດຕາມຊ່ອງບ່າວອິນຕອງ ສາຍນ້ຳເທີນແດ່ເດີພີ່ນ້ອງເດີ. ວັນນີ້ຈະມາຖ່າຍຄລິບຕັດກົກມັນຕົ້ນພີ່ນ້ອງ ຕັດກົກມັນຕົ້ນປູກ ເພາະວ່າຮອດລະດູການປູກຝັງແລ້ວພີ່ນ້ອງເອີຍ. ຮອດລະດູການແລ້ວກໍຕ້ອງໄດ້ເຮັດເດ້ພີ່ນ້ອງ ຖ້າບໍ່ເຮັດກໍບໍ່ໄດ້ ສູ້ຊົນໄປ ພີ່ນ້ອງເອີຍ. ນີ້ລະເພິ່ນຍັງວ່າ ຄວາມທຸກນີ້ພາໃຫ້ສູ້ຊົນພີ່ນ້ອງ ຄວາມຈົນພາໃຫ້ສູ້ ຖ້າບໍ່ສູ້ກໍບໍ່ມີຫຍັງກິນພີ່ນ້ອງ ເພາະເຮົາເກີດມາເປັນຄົນຈົນ ແຕ່ວ່າກະຈົນກະຢ່າມັນ ເຮົາກະພູມໃຈຢູ່ແລ້ວ ເພາະວ່າຫາກິນແບບງ່າຍໆເອົາພີ່ນ້ອງ. ຫ້ອງແອບໍ່ ລົດຂີ່ບໍ່ ບໍ່ເຄີຍເຫັນ ບໍ່ເຄີຍມີພີ່ນ້ອງ. ຝາກ FC ຖ້າອີ່ຕົນບ່າວອິນຕອງ ຂໍໃຫ້ພຽງແຕ່ກົດໄລກົດແຊພີ່ນ້ອງ ແລ້ວກະກົດຕິດຕາມ ກະຖືວ່າພີ່ນ້ອງກະເອົາກຳລັງໃຈໃຫ້ພີ່ນ້ອງ ເພື່ອສູ້ເຮັດຄລິບຕໍ່ໄປພີ່ນ້ອງ. ຄລິບຊ່ອງສ້າງໃໝ່ເດີພີ່ນ້ອງເດີ ສ້າງຊ່ອງໃໝ່ ຝາກຕິດຕາມແດ່ພີ່ນ້ອງ ຝາກກົດໄລກົດແຊໃຫ້ແດ່ ຝາກເຖິງ FC ທາງຝັ່ງໄທ ທີ່ບັນດາ FC ໃຈບຸນທັງຫຼາຍ ຂໍຝາກເນື້ອຝາກຕົວກັບພີ່ນ້ອງແດ່ ເພາະວ່າເຮົາຈະໄດ້ສູ້ຊົນພີ່ນ້ອງ ເຮັດຄລິບໄປນຳ ເຮັດວຽກໄປນຳ ຖ້າມື້ໃດເວລາມັນບໍ່ວ່າງກະບໍ່ໄດ້ຖ່າຍພີ່ນ້ອງ ກະເຮັດວຽກໄປນຳແດ່ ຖ່າຍໄປນຳແດ່ ກະສ່ວນຫຼາຍກະບໍ່ຢາກວ່າງດອກພີ່ນ້ອງ ເຮັດວຽກໄປນຳ ເຮັດແນວໃດ ຖ້າເຮົາບໍ່ເຮັດກະບໍ່ມີເງິນບໍ່ມີຄຳພີ່ນ້ອງ ບໍ່ມີເຂົ້າກິນ ພໍໄດ້ຊື້ເຂົ້າໂລກິນພີ່ນ້ອງເອີຍ. ປູກເຜືອກປູກມັນນີ້ກະບໍ່ຄອງວ່າຊິໄດ້ຫຍັງຫຼາຍດອກ ກະບ່ອນປູກເນື້ອທີ່ເຮົາກະບໍ່ມີພີ່ນ້ອງ ເນື້ອທີ່ກະບໍ່ຫຼວງຫຼາຍ ປະມານໝົດຢູ່ 20-30 ເປົາພີ່ນ້ອງ ແຕ່ລະປີກະໄດ້ຢູ່ບໍ່ຫຼາຍ ໄດ້ພໍໄດ້ແຕ່ກຸ້ມເຜັດກຸ້ມເກືອພີ່ນ້ອງ ຊື້ເຂົ້າເທື່ອລະ 10-20 ໂລກິນພີ່ນ້ອງເອີຍ. ນີ້ແຫຼະຈະມາສ້າງຊ່ອງຕື່ມ ເພື່ອວ່າ FC ທັງຝັ່ງໄທ ແລະກະຝັ່ງລາວ ກະລຸນາອີດູຕົ້ນຊາດພີ່ນ້ອງ ກົດໄລກົດແຊໃຫ້ ຕິດຕາມໃຫ້ ກະຖືວ່າບຸນແຮງແລ້ວພີ່ນ້ອງເອີຍ. ຝາກຕົວ ຝາກເນື້ອຝາກຕົວເດີ ບັນດາ FC ທັງຫຼາຍ ສ້າງຊ່ອງພີ່ນ້ອງ ຍັງບໍ່ທັນມີຜູ້ຕິດຕາມ ຜູ້ຕິດຕາມກະຫາໄດ້ 20 ຄົນພີ່ນ້ອງ 20 ຄົນໜຶ່ງ. ຝາກ FC ທາງຝັ່ງໄທແດ່ເດີ ຝາກຕິດຕາມຊ່ອງຂຽນເຂົ້າໃຫ້ແດ່ເດີພີ່ນ້ອງເດີ. ຂຽນເຂົ້າຊື່ວ່າ ອິນຕອງສາຍນ້ຳເທີນພີ່ນ້ອງ ຝາກຕິດຕາມແດ່ ຖ້າພີ່ນ້ອງບໍ່ຕິດຕາມກະບໍ່ໄດ້ເດ້ ກະບໍ່ມີ FC ກະບໍ່ມີພີ່ນ້ອງ ກະເຮັດໄປບໍ່ໄດ້ດອກ ເຮັດໄປກະບໍ່ມີປະໂຫຍດ ຖ້າບໍ່ມີຜູ້ຕິດຕາມເຮົາກະ ອັນນີ້ກະຝາກເນື້ອຝາກຕົວນຳ ບາງທີວ່າຊິປັງຊິດັງນຳໝູ່ຈັກບາດພີ່ນ້ອງ. ນີ້ແຫຼະ ພໍໄດ້ເງິນໄປຊື້ໂທລະສັບພີ່ນ້ອງເອີຍ ໂທລະສັບກະບໍ່ມີໃຊ້ ຮ່ວມກັນກັບລູກພີ່ນ້ອງ. ຖ້າວ່າມື້ໃດດັງ ມື້ໃດມີ FC ຕິດຕາມຫຼາຍໆ ເຂົ້າສູ່ ເພື່ອຜ່ານຊ່ອງ ກະຊິຊື້ໂທລະສັບໃໝ່ພີ່ນ້ອງ. ຈັກປີໃດປານໃດພີ່ນ້ອງເອີຍ ຜູ້ຕິດຕາມກະຫາໄດ້ 10 20 ຄົນ 10 ປາຍ. ກະອາໄສວ່າ FC ທັງຫຼາຍ ບັນດາ FC ຜູ້ທີ່ໃຈບຸນ ຈະຊ່ວຍຝາກຕິດຕາມ ກະພໍໃຈພູມໃຈເຕີບໜຶ່ງລະພີ່ນ້ອງ. ເອົາກ້ອງມືດໆລະພີ່ນ້ອງ ຕັ້ງກ້ອງກ່ອນ ກ້ອງລົ້ມກີ້ນີ້ ເພາະວ່າອັນນັ້ນພີ່ນ້ອງ ຕັ້ງຢູ່ດິນ. ນີ້ແຫຼະ ຫາຢູ່ຫາກິນ ເວລາກໍບໍ່ຄ່ອຍຈະມີພີ່ນ້ອງ ອັດຄລິບກໍດີ ເພາະວ່າອັນນີ້ກໍດຸໝັ່ນໄປພ້ອມ ເຮັດໄປພ້ອມ ອັດຄລິບໄປນຳເດ້ນີ້. ແທ້ທີ່ຈິງກໍບໍ່ໄດ້ມີເວລາ ແຕ່ວ່າເຮັດໄປນຳພີ່ນ້ອງເອີຍ ເພື່ອ FC ທັງຫຼາຍເພິ່ນເຫັນເພິ່ນອີດູ ຕົ້ນຊາດ ເພິ່ນກົດໄລກົດແຊໃຫ້ ເພິ່ນຕິດຕາມ ກໍຖືວ່າບຸນເຮົາພີ່ນ້ອງ. ນີ້ກ້ອງກໍປະມານນີ້ ມືດບໍ່ມີຫຍັງພີ່ນ້ອງ. ນີ້ນະ ຮອດລະດູປູກແລ້ວ ແດດແຮງພີ່ນ້ອງເອີຍມື້ນີ້. ໂອ້ ແດດແຮງຂະໜາດເລີຍ ຕ້ອງໄດ້ກາງຜ້າບັດພີ່ນ້ອງ ບໍ່ກາງບໍ່ໄດ້ ແດດ ຖ້າບໍ່ສູ້ຊົນກໍບໍ່ໄດ້ ໜ້າດຳຄຳຂຽດພີ່ນ້ອງເອີຍ ຍ້ອນຄວາມຈົນນີ້ແຫຼະ. ກໍປະມານນີ້ພີ່ນ້ອງ ຝາກຕິດຕາມໃຫ້ແດ່ ກົດໄລກົດແຊ ເພື່ອໃຫ້ຊ່ອງເຮົາເຕີບໃຫຍ່ຂະຫຍາຍຕົວ. ຝາກ FC ທາງຝັ່ງໄທ ຜູ້ເພິ່ນມັກຊ່ວຍພີ່ນ້ອງ ເພິ່ນມັກຊ່ວຍຄົນລາວຄືກັນ ເພິ່ນກໍມັກຊ່ວຍຄືກັນ ເພິ່ນກໍເບິ່ງຕິດຕາມນຳ ເບິ່ງໄປນຳພີ່ນ້ອງ. ກະບັນດາ FC ທັງຫຼາຍທີ່ຜູ້ໃດຕິດຕາມ ຜູ້ໃດເບິ່ງຊ່ອງບ່າວອິນຕອງ ສາຍນ້ຳເທີນ ກໍຂໍໃຫ້ສຸຂະພາບເຂັ້ມແຂງແຂງແຮງ ຄິດປະການໃດຂໍໃຫ້ໄດ້ສິ່ງນັ້ນພີ່ນ້ອງ ສົມຄວາມມຸ່ງມາດປາດຖະໜາ ເງິນຄຳໄຫຼເຂົ້າ ເຂົ້ານ້ຳໄຫຼມາ ໃຫ້ເຮັດໜ້າທີ່ການງານໃຫ້ຂຶ້ນໄປຮຸ່ງເຮືອງເຫຼືອງເຫຼື້ອມພີ່ນ້ອງ ໃຫ້ໜ້າທີ່ການງານຈະເລີນຕໍ່ໄປເດີພີ່ນ້ອງເດີ ໝົດທຸກຜູ້ທຸກຄົນ. ຂໍຂອບໃຈພີ່ນ້ອງ ປະມານນີ້ຄລິບນີ້.